ເຂົ້າເດີ. ນີ້ສັງອັນນີ້ ເຜົາປອດ ແຈ່ວບັກກອກ ແກງຫຍັງນີ້? ອ້າ ເປັນຕາແຊບເນາະ ແຊບເນາະ ບຸນ ບຸນເນາະ ສານນີ້ ບຸນເນາະ ສານ ແຊບ ແຊບເນາະ ຜັກກັບມະເຂືອ ມະເຂືອນີ້ຕົວໜຶ່ງ. ນັ່ງກິນຈົນອີ່ມ ໄປເບິ່ງແລ້ວລືມກົດເລີຍ ຈິ້ວເນາະ ໂອ້ ເຮົາຢູ່ເຮືອນນີ້ງົວເບິດມື້ແທ້ເຮົານະ. ເປັນຈັ່ງໃດ ຢາກລູກສະໝອງ ຕົວະ ກິນບໍ່ເກີນເມັດໜຶ່ງດອກ. ບໍ່ແຊບເນາະ. ຂາມີແຮງຫຼືບໍ່ຊີ້ນ? ຂາມີແຮງຫຼືບໍ່ຊີ້ນ? ບໍ່ຄ່ອຍເຈີ. ຂາມີແຮງ. ປະ ໜູ ລູກນ້ອຍມາໄດ້. ເອີ ແມ່ນນະ. ເອົາມາປ່ອຍ ທຳມະຊາດ ທຳມະຊາດ. ມັນກໍຊິເນົ່າກິນບໍ່? ອັນນີ້ຍັງອຸ່ນໄດ້. ຢາກເຂົ້າໜຽວມາຊວນ ຈັກເປັນຫຍັງດຽວນີ້. ເຂົາເຈົ້າກິນຕະຫຼອດເບື່ອ. ຈັກເດືອນແລ້ວຂອງເຂົາເຈົ້າ? ວ່າຕິກຕອກບໍ່ຢາກເຂົ້າໜຽວ ຕິກຕອກຢາກເຂົ້າໜຽວບໍ່? ອີ່ມແລ້ວ ຊ່ວງນີ້ເຮົາອອກຢາກ ເຮົາກິນດຸເດີ. ອາຫານຄົນກໍນັບໄປແລ້ວເນາະ ອາຫານຄົນບໍ່ມີເງິນ. ທີ່ເຂົາໄປນັບຖືກັນ ເຂົາໄປຕະຫຼາດ ແລ້ວກໍຄວາມຄຸ້ມເລີຍ. ສຽງຟ້າຕໍ່ທິດນີ້ ສຽງຟ້າຕໍ່ທິດ ໄປສົ່ງຄົນອີ່ມ ສົ່ງຄົນອີ່ມ. ຖ້າໄປກັບຂ້ອຍ ໄປກັບຂ້ອຍປະມານ 500,000 ໄດ້ຖົງນ້ອຍໆເນາະ. ມັນກໍໃຊ້ເງິນເວລາ 3-4 ແສນ ນີ້ຫຍັງ ແສນປາຍວະນີ້. ໄປຊື້ນີ້ແຫຼະ. ຈ້ຳ ເຂົ້າປາດ ເຂົ້າປາດ 5,000 ແລ້ວກະແຕນ 50,000 ມາເລ່ນ 12,000 ເຂົ້າປຸ້ນ 12,000 ສ່ຳກັນກັບຢູ່ບ້ານເນາະ. ໂຕ 12 ໂຕອັນນີ້ນີ້ ໂຕນັ້ນກະຕາ 12 ໂຕນັ້ນມັນກະຕານີ້ ເຂົາປາກເພີ່ມນັ້ນນະ 10,000. ຢູ່ບ້ານເຮົາແພງເນາະ ແພງ 15 ເນາະ. ຢູ່ພີ້ອັນດຽວນັ້ນຢູ່ 10,000 ມັນກໍຍັງໄດ້ກະຕາກ່ອນ. ບໍ່ຄ່ອຍມີຄົນເຮັດຂາຍເດ້ຢູ່. ມັນຄືໄລ່ທຳມະຊາດເນາະ ຢູ່ເປັນເນາະ ມັນແຊບ. ມີເທື່ອກໍບໍ່ເຂົ້າເບິ່ງ. ມັນກໍເຫັນເຕືອນເຂົາເຂົ້າເບິ່ງວ່າ ໃຫ້ມີສິດນີ້ບໍ່ເຕືອນ ມີສິດນີ້ບໍ່ເຕືອນ ມີສິດນີ້ບໍ່ເຕືອນ. ມັນເຕືອນເຈົ້າບໍ່ເຂົ້າເບິ່ງ ມັນເຕືອນທຸກຄລິບ. ຂ້ອຍກໍໄປເບິ່ງຍັງເຫັນເຈົ້າ ໂທລະສັບເຈົ້າ. ແຕ່ລະເດືອນມັນໜັກຂຶ້ນໃຈນີ້ຫວາເນາະ. ເອີ ເອົາຢູ່ ອົດເຂົ້າ ດຽວຂຶ້ນຫ້າຫົກຫ້າເຈັດນີ້ ດຽວຂຶ້ນຫ້າຫ້ານີ້ ຕອນນີ້ມັນຊິເກີດ ມັນຢາກຂຶ້ນມັນທີ່ຢູ່ນີ້ ເອົາຄືເອົາປະເອງ. ກິນມັນຍາກບໍ່? ຍາກ ຍາກ. ຈືນ ມັນຈະແຂງເນາະ. ບໍ່ໄດ້ເອົາ ໂຕນີ້ກໍບັງເອີນເລີຍສຸກເລີຍເນາະ. ໂອເຄ ຄືກັນ ມັນໄດ້ມາລົງ ນີ້ຄືເຮັດໄປອ່ອນໆ. ພີ່ນ້ອງທີ່ນີ້ມາ ເຂົາເຈົ້າຄືຊິບໍ່ມາແລ້ວເນາະ. ເພິ່ນມາເອົາໃຈມາເພິ່ນ. ມື້ອື່ນລາວມາ. ຄືປະຈຳ ອັນນີ້ ຕັກເອົາອັນນີ້ນະ ໃສ່ກະປຸກມືຂາຍມັນກໍ ອັດຕາເຈົ້າ ເຂົາກໍໄດ້ກິນເນາະ ເຈົ້າບໍ່ກິນເນາະ. ຮະ? ແລ້ວກໍອັດຕາເຈົ້າ ເຂົາກໍກິນ ເຈົ້າບໍ່ຢູ່ກິນ. ເປັນຫຍັງ? ເຂົາອີ່ມຍອດແລ້ວເນາະ. ເຂົາກໍປັນນີ້ ກິນ ກິນກໍ ກໍເອົາມືຖືມາໄດ້ ເຂົາເຮັດເລີຍເຈົ້າເດີເນາະ. ມັນກໍເຮັດຄືໄກ່ ເຮົາກໍຄືເຂົາເຈົ້າກິນ ແຕ່ມັກເຂົາເຈົ້າ. ງາມເດ້ ຂາວດີເດ້. ຄັນງາມກໍໄດ້ກິນ ມັນແຊບຄືໄກ່. ມາ ເອົາອີກເນາະ. ບໍ່ ມາໂລດ ດຽວວ່າບໍ່. ເອົາອີກ ເອົາອີກ ໜັກໃຫ້ຂຶ້ນ. ໄວ້ມື້ມາອຸ່ນກິນເດີ. ຊ້ຳຕົວນີ້. ເຈົ້າໂຊຕື່ມກຳໜຶ່ງ ອາລາມ. ເດີ.